ຄລິບນີ້ດຽວຕຸ້ຍຈະມາແນະນຳເຄື່ອງມືໃນການຊ່ວຍເທຣດ ສຳລັບໃຜທີ່ວິເຄາະກຣາຟດ້ວຍຕົວເອງບໍ່ເປັນ, ບໍ່ມີຄວາມໝັ້ນໃຈໃນການວິເຄາະກຣາຟ ຫຼືວ່າແບບເຮົາວິເຄາະເອງແລ້ວບໍ່ກ້າທີ່ຈະອອກອໍເດີ. ຄລິບນີ້ຕຸ້ຍມີເຄື່ອງມືທີ່ຈະມາແນະນຳ. ເຄື່ອງມືຕົວນັ້ນນັ້ນກໍຄື Trader Signal ເຊິ່ງມັນຈະບອກນະວ່າ ໂອເຄ ໃນຈຸດໃດທີ່ຊື້ຫຼືຂາຍ. ດຽວເບິ່ງເນາະ. ເຊິ່ງມັນຈະມາບອກຢູ່ໃນຈຸດນີ້ເນາະ. ໃນກຣາຟນີ້ມັນຈະມີ ທີ່ມີໃນ XR Trade ເນາະ ມັນຈະມີຢູ່ ກໍຄືມີ BNB ເນາະ ເນາະ ທີ່ມີກໍຄືມີເປັນ BNB ປຶບ ບໍ່ ໃນຈຸດນີ້ຈະມີເປັນ BNB ແລ້ວກະຈະມີທາງດ້ານຂອງ BTC ມີທາງດ້ານຂອງ Dogecoin ມີ Ethereum ມີຫຼາຍໆກຣາຟເນາະ ມີເຈັດກຣາຟທີ່ມີໃນ XR Trading. ສະນັ້ນຖ້າໃຜທີ່ ໂອເຄ ວິເຄາະກຣາຟດ້ວຍຕົວເອງເນີ້ຍບໍ່ເປັນ ຫຼືວ່າຢາກຈະມີເຄື່ອງມືຕົວຊ່ວຍທີ່ຈະເຮັດໃຫ້ເຮົານັ້ນກ້າໃນການຕັດສິນໃຈໃນການອອກອໍເດີເນີ້ຍຫຼາຍຂຶ້ນ, ທຸກຄົນສາມາດທີ່ຈະນຳໃຊ້ເຄື່ອງມືຕົວນີ້ໄດ້ເນາະ ກໍຄື Trader Signal. ດຽວຕຸ້ຍຈະມາເທຣດໃຫ້ທຸກຄົນໄດ້ເບິ່ງໄປນຳກັນ ແລະ ຈະມາອະທິບາຍວິທີການນຳໃຊ້ນະວ່າມັນນຳໃຊ້ໃນຈຸດໃດ. ດຽວເບິ່ງນຳກັນ. ເຊິ່ງໃນວິທີການນຳໃຊ້ເນາະ ໃນຕົວນີ້ມັນຈະບໍ່ໄດ້ບອກເວລາຊັດເຈນວ່າເຮົາກົດຊື້ໃນຈຸດໃດ ກົດຂາຍໃນຈຸດໃດ. ມັນຈະໃຫ້ເຮົາມາສັງເກດເບິ່ງໃນ XR Trade ນະວ່າໃນຈຸດນັ້ນ ເວລາທີ່ກຣາຟມັນບອກນະວ່າເຮົາສາມາດທີ່ຈະກົດອໍເດີໄດ້ແລ້ວຫຼືບໍ່. ຄືມາເບິ່ງໃນກຣາຟຂອງ BNB ເນາະ ຖ້າວ່າມັນເປັນສີເຫຼືອງຕົວນີ້ເນາະ ຕົວນີ້ຄື ບ່ອນນີ້ມັນຍັງບໍ່ຊັດເຈນ ແຕ່ວ່າໃນ BTC ມັນບອກໃຫ້ເຮົາກົດເຊລແມ່ນບໍ່? ເຮົາປ່ຽນມາທີ່ກຣາຟຂອງ BTC ແຕ່ວ່າຍັງບໍ່ສາມາດທີ່ຈະກົດອໍເດີໄດ້ເນາະ ເພາະມັນຢູ່ໃນຊ່ວງທີ່ເປັນແທ່ງທຽນລໍຜົນ. ສະນັ້ນເຮົາກໍຕ້ອງລໍໃນອໍເດີຕໍ່ໄປ ຫຼືວ່າໃນແທ່ງທຽນຕໍ່ໄປ. ເຮົາມາເບິ່ງວ່າໃນ BTC ມັນຈະຍັງບອກໃຫ້ເຮົາເຊລຕາມນີ້ຫຼືບໍ່? ຖ້າໂອເຄ ມັນຍັງບອກໃຫ້ເຮົາເຊລ ເຮົາກໍສາມາດທີ່ຈະເຊລຕາມມັນໄດ້. ເຫັນບໍ່? ໂອເຄ BTC ກໍຖືວ່າມັນຍັງບອກໃຫ້ເຮົາເຊລຢູ່ ແຕ່ວ່າຕ້ອງມາລໍເບິ່ງໃນຈັງຫວະສຸດທ້າຍນະວ່າ ປະມານ 5 ເຖິງ 6 ວິນາທີສຸດທ້າຍວ່າກຣາຟມັນຍັງບອກໃຫ້ເຮົາເຊລຢູ່ບໍ່? ດຽວມາລໍເບິ່ງເນາະ. ຫຼັກການໃນການທີ່ຈະເທຣດກໍຄືງ່າຍໆເນາະ ເຮົາມາເບິ່ງໃນຈຸດນີ້ວ່າ ໂອເຄ ມັນບອກໃຫ້ເຮົາອອກອໍເດີໄປຟາກໃດ. ໂອເຄ ໃນຈຸດນີ້ມັນບອກໃຫ້ເຮົາເຊລເນາະ ມັນບອກໃຫ້ເຮົາກົດຊື້ຫຼືກົດຂາຍ ແລ້ວມາເບິ່ງໃນກຣາຟ ຫຼືວ່າໃນແພລດຟອມຂອງ XR Trade ວ່າມັນຢູ່ໃນຊ່ວງທີ່ເຮົາກົດອອກອໍເດີໄດ້ບໍ່ ແລ້ວເຮົາກໍກົດຕາມມັນໄປ. ຄືຕອນນີ້ເນາະ BTC ມັນບອກໃຫ້ເຮົາເຊລ ໃນກ່ອນໜ້ານີ້ເຮົາກໍກົດເຊລຕາມມັນໄປບໍ່? ດຽວມາເບິ່ງກັນ. ນີ້ເຫັນບໍ່? ເຮົາກໍຖືວ່າກົດເຊລຕາມມັນໄປ. ດຽວເບິ່ງຜົນທີ່ໄດ້ຮັບເນາະ ເທົ່າທີ່ຕຸ້ຍເທຣດມາ ແລ້ວກະທົດລອງມາ ຕຸ້ຍວ່າມັນຕອບໂຈດໄດ້ເນາະ ສຳລັບຕົວເນີ້ຍ ມັນຕອບໂຈດສຳລັບໃຜທີ່ວິເຄາະກຣາຟເອງບໍ່ເປັນ ຫຼືວ່າຢາກຫາເຄື່ອງມື ຫາຕົວຊ່ວຍໃນການວິເຄາະກຣາຟ ໃນການອອກອໍເດີ. ເຊິ່ງເຄື່ອງມືຕົວນີ້ເນາະ ມັນກະຈະອາໄສໃນການປະມວນຜົນຕະຫຼາດທີ່ຜ່ານມາ ວ່າຕະຫຼາດທີ່ຜ່ານມາມັນເປັນຮູບແບບໃດຫຼາຍກວ່າ ແລ້ວກະຈະປະມວນຜົນ ແລ້ວກະຈະບອກເຮົາວ່າຕະຫຼາດມີໂອກາດທີ່ຈະໄປໃນທິດທາງໃດ. ຄື ນະຕອນນີ້ເນາະ ມັນກະຍັງບອກໃຫ້ເຮົາເຊລຢູ່ແມ່ນບໍ່? ດຽວເຮົາກະເຊລຕາມມັນໄປອີກ. ມັນຍັງບອກໃຫ້ເຮົາເຊລຢູ່ໃນກຣາຟຂອງ BTC. ເຊິ່ງແນ່ນອນເນາະ ຖາມວ່າມັນຈະຕອບໂຈດ ແລະກະວິນ 100% ບໍ່? ຄືໂຕນີ້ເນາະ ຕຸ້ຍກໍຕ້ອງຂໍບອກກ່ອນເລີຍວ່າ ບໍ່ວ່າເຮົາຈະໃຊ້ເຄື່ອງມືຕົວໃດໃນການວິເຄາະກຣາຟ ໃນການອອກອໍເດີ ຫຼືການວິເຄາະດ້ວຍຕົວເອງກໍແລ້ວແຕ່ເນາະ ມັນບໍ່ມີຄຳວ່າ 100% ບໍ່ມີຄຳວ່າແນ່ນອນເນາະ. ສະນັ້ນໃນການທີ່ເຮົາຈະເທຣດຕາມເຄື່ອງມື ຕາມຊິກນໍອີ່ຫຍັງຕ່າງໆເນາະ ເຮົາກໍຕ້ອງພິຈາລະນາເບິ່ງນຳກັນ ແລະກະສຳຄັນກໍຄືໃນເລື່ອງຂອງການບໍລິຫານເງິນ ການບໍລິຫານເງິນໄປນຳມັນ. ບໍ່ແມ່ນວ່າເຮົາຈະໄດ້ເຄື່ອງມືມາແລ້ວ ເຮົາຈະ all in ຢ່າງດຽວບໍ່ໄດ້ເນາະ ແລະກະຈະບໍ່ພິຈາລະນາຫຍັງເລີຍ. ເຫັນບໍ່? ກໍຄືຕຸ້ຍເທຣດໄປກ່ອນໜ້ານີ້ຄືສາມໄມ້ເນາະ ສີ່ໄມ້ ແຕ່ກະຖາມວ່າມີພາດບໍ່? ມີເນາະ ແລະຖາມວ່າມີວິນບໍ່? ມີຄືກັນ. ສະນັ້ນກໍຖືວ່າເປັນເຄື່ອງມືທີ່ວ່າງ່າຍ ເຄື່ອງມືທີ່ຕອບໂຈດເນາະ. ດຽວເຮົາມາປັບເງິນອີກ. ໃນຈຸດນີ້ເຫັນບໍ່? ໃນກຣາຟຂອງ BTC ນີ້ມັນຍັງ ຄືມັນເປັນສີເຫຼືອງຕົວນີ້ເນາະ ກໍຄືມັນບໍ່ຊັດເຈນ. ດຽວເຮົາມາທີ່ກຣາຟຂອງ BNB ເດີ. ໂອເຄເນາະ ດຽວເຮົາເບິ່ງປ່ຽນມາທີ່ກຣາຟຂອງ BNB. BNB ນີ້ຄືມັນບອກໃຫ້ເຮົາເຊລແມ່ນບໍ່? ຄືທາງດ້ານເນີ້ຍ ມັນຕໍ່ຈາກທີ່ວ່າຫຼຽນ BNB ນີ້ ມັນບອກໃຫ້ເຮົາເຊລ. ດຽວເຮົາມາລໍຈັງຫວະ ໂອເຄ ດຽວເຮົາມາເຊລໃນກຣາຟຂອງ BNB ເພາະ BTC ໃນກ່ອນໜ້ານີ້ມັນບໍ່ຊັດເຈນນະ. ດຽວເຮົາກໍປ່ຽນມາທີ່ກຣາຟຂອງ BNB ເພື່ອທີ່ຈະເຂົ້າອໍເດີຕາມມັນ. ຄືຕຸ້ຍບອກເລີຍວ່າໃນຄລິບນີ້ເນາະ ຕຸ້ຍຈະເທຣດຕາມມັນເປະໆແບບ 100% ເລີຍ ເປະໆແບບ 100%. ດຽວມາເບິ່ງກັນວ່າເຮົາຈະທຳກຳໄລຈາກເຄື່ອງມືໂຕນີ້ໄດ້ຫຼືບໍ່ ໂດຍທີ່ເຮົາບໍ່ອາໄສໃນການວິເຄາະກຣາຟອີ່ຫຍັງເຂົ້າມາຊ່ວຍເລີຍເນາະ. ເຮົາອາໄສແບບການຕາມມັນແບບ 100% ເຄື່ອງມືມັນບອກຈັ່ງໃດ ເຮົາກໍຕາມມັນໄປ. ໂອເຄ ແທ່ງຕົວນີ້ຖືວ່າເປັນແທ່ງທຽນທີ່ສະເໝີ ແທ່ງສະເໝີເນາະ. ດຽວເອົາມາ BNB ມັນບໍ່ຊັດເຈນລະ ມາໃນ BTC ນີ້ມັນບອກໃຫ້ເຮົາບາຍຂຶ້ນໄປ ແຕ່ວ່າເຮົາມາບໍ່ທັນເນາະ. ບໍ່ເປັນຫຍັງ ດຽວມັນມີຫຼາຍກຣາຟເນາະທີ່ມີໃນນີ້ ບໍ່ວ່າຈະເປັນໂຊໂລນາບໍ່ ໂຊໂລນາກໍມີ ໂຊໂລນາກໍຖືວ່າມີເນາະ ໃນກຣາຟ ໄປໃສລະ ໂຊໂລນາຫາຍທຸກຄົນເນາະ. ໂອເຄ ບໍ່ໄດ້ຫາຍເນາະ ຢູ່ຕົວນີ້ເນາະ. ໂຊໂລນາມັນກໍມີຢູ່ເຈັດກຣາຟເນາະໃນຕົວນີ້ ບໍ່ວ່າຈະເປັນ BTC ອີເທີຣຽມ BNB ໂຊໂລນາ ຊຸຍ ແລ້ວກໍ XRP ແລ້ວກໍດອດຄອຍທີ່ມີເນາະ ມັນມີຢູ່ເຈັດກຣາຟ. ດຽວເຮົາມາປ່ຽນມາທີ່ BNB ເບິ່ງ. BNB ນີ້ຈຸດນີ້ຍັງບໍ່ຊັດເຈນ ດຽວເຮົາລໍໄປເບິ່ງໃນອໍເດີຕໍ່ໄປ ດຽວຈະປັບເງິນໄວ້ຖ້າເນາະວ່າມັນຈະບອກເຮົາບໍ່. ໂອເຄ ຖືວ່າມັນບອກໃຫ້ເຮົາກົດເຊລນະຕອນນີ້ເນາະ ໃນກຣາຟຂອງ BNB ຄືມັນບອກໃຫ້ເຮົາກົດເຊລ. ດຽວເຮົາມາລໍເບິ່ງໃນຈັງຫວະ ໃນຊ່ວງປະມານ 10 ວິລົງມາເນາະ 10 ວິຫາ 5 ວິລົງມາວ່າມັນຈະມີການປ່ຽນແປງບໍ່. ຫຼາຍໆກຣາຟນະຕອນນີ້ກໍຖືວ່າບອກໃຫ້ເຮົາເຊລ. ດຽວເຮົາກະ ໂອເຄ ເຊລຕາມມັນໄປ ບໍ່ ມັນຍັງບອກໃຫ້ເຮົາກົດເຊລ ຫຼືວ່າກົດຂາຍ. ສະນັ້ນຈຸດນີ້ເຮົາຕາມມັນໄປ ຫຼາຍໆກຣາຟກະໄປໃນທິດທາງດຽວກັນ ກໍຄືບອກໃຫ້ເຊລ ຫຼືວ່າບອກໃຫ້ເຮົາຂາຍນັ້ນເອງ. ດຽວເບິ່ງກັນນະວ່າອໍເດີນີ້ມັນຈະລົງມາຕາມຊິກນອລທີ່ສັນຍານມັນບອກຫຼືບໍ່. ດຽວມາລຸ້ນນຳກັນ ໃນຈັງຫວະສຸດທ້າຍນະວ່າກຣາຟມັນຈະມີການດັນລາຄາລົງມາຫຼືບໍ່. ໂອເຄ ຖືວ່າລົງມາແລ້ວເນາະ ຖືວ່າລົງມາລະ. ໂອເຄ ບໍ່ ນີ້ ມັນກໍຈະບໍ່ໄດ້ວິນທຸກໄມ້ເນາະ ຫຼືວ່າທຸກອໍເດີທີ່ເຮົາອອກໄປ ມັນກໍຈະບໍ່ໄດ້ວິນແບບ 100% ແຕ່ວ່າໂອກາດທີ່ວ່າຈະທຳກຳໄລໄດ້ມັນກໍມີ ເຮົາຕ້ອງອາໄສໃນການຄວບຄູ່ທີ່ຈະ ໃນການບໍລິຫານເງິນໄປນຳ ແລະ ທຸກຄົນສາມາດທີ່ຈະນຳໃຊ້ໄດ້ເນາະ ໂດຍການທີ່ເທຣດຕາມບັນຊີ ເອົາເດໂມມາເທຣດກໍໄດ້. BNB ເນາະ ມັນຍັງບອກໃຫ້ເຮົາເຊລຢູ່ນະຕອນນີ້. ໂອເຄ ແລ້ວເຮົາກະເຊລຕາມມັນໄປ ບໍ່ວ່າຈະ BTC ເນາະ BNB ອີເທີຣຽມບໍ່ ໂຊໂລນາບໍ່ ຊຸຍບໍ່ XRP ບໍ່ ມັນກະບອກໃຫ້ເຮົາເຊລໃນຫຼາຍໆກຣາຟນະຕອນນີ້. ອັນນີ້ເຮົາເບິ່ງນຳກັນ. ໂອເຄ ກໍຖືວ່າລົງມາແລ້ວເນາະ ບໍ່ ອັນນີ້ຄືໃນເລື່ອງຂອງການອອກອໍເດີ ການເທຣດຕາມຊິກນອລ. ໃຜທີ່ຢາກຈະໃຊ້ກໍໃຊ້ໄດ້ເນາະ ເອົາເຂົ້າມາບໍ່ໄດ້ມີອີ່ຫຍັງຫຍຸ້ງຍາກ ພຽງແຕ່ວ່າເຮົາສັງເກດເບິ່ງໃນຈຸດທີ່ວ່າກຣາຟທີ່ເຮົາຈະເລືອກເທຣດ ວ່າເຮົາຈະເທຣດໃນກຣາຟຕົວໃດ ແລ້ວມັນບອກຊື້ຫຼືບອກຂາຍ ເຮົາກໍສາມາດທີ່ຈະນຳໃຊ້ໄດ້. ກ່ອນໜ້ານີ້ກໍບອກເຊລ ກໍຖືວ່າວິນໄປບໍ່. ດຽວຈະມາເທຣດໃຫ້ທຸກຄົນເບິ່ງເປັນກໍລະນີສຶກສາອີກໜ້ອຍໜຶ່ງເນາະ. ສຳລັບໃຜທີ່ຢາກຈະໃຊ້ ຫຼືວ່າບໍ່ຮູ້ວິທີການໃຊ້ ສາມາດຈະທັກມາປຶກສາສອບຖາມທາງຕຸ້ຍໄດ້ເນາະ ບໍ່ວ່າຈະຊ່ອງທາງການຕິດຕໍ່ທາງເຟສບຸກບໍ່ ທາງວັອດແອັບ ຫຍັງຕ່າງໆ ກະທັກມາປຶກສາໄດ້. BNB ມັນຍັງບອກໃຫ້ເຮົາກົດເຊລຢູ່ເນາະ BNB ຍັງບອກໃຫ້ເຮົາກົດເຊລ ແຕ່ວ່າ BTC ນີ້ມັນບໍ່ຊັດເຈນ. ເອົາເບິ່ງນຳກັນວ່າອໍເດີນີ້ມັນຈະລົງມາຕາມຊິກນອລ ຫຼືວ່າສັນຍານຂອງເຮົາຫຼືບໍ່. ແນ່ນອນເນາະ ກ່ອນທີ່ຄົນຈະໃຊ້ຕົວນີ້ເນາະ ຖ້າຫາກວ່າທຸກຄົນວິເຄາະກຣາຟເອງເປັນ ທຸກຄົນກະວິເຄາະກຣາຟໄປນຳ ແລ້ວກະມາສົມທຽບເບິ່ງກັບທີ່ມັນບອກສັນຍານເຮົາວ່າ ມັນຕົງກັບທີ່ເຮົາວິເຄາະຫຼືບໍ່ເນາະ. ແຕ່ວ່າໃນຄລິບນີ້ກໍຄືເປັນຫຍັງຕຸ້ຍຄືວ່າບໍ່ວິເຄາະໄປນຳ ກໍຄືຕຸ້ຍຢາກຈະເທຣດໃຫ້ທຸກຄົນເບິ່ງວ່າຖ້າວ່າເຮົາເທຣດຕາມມັນແບບເປະໆ 100% ເລີຍ ໃນການເທຣດຕາມຊິກນອລນີ້ນະ ວ່າມັນຈະເປັນຈັ່ງໃດ ອັດຕາຊະນະຫຼາຍນ້ອຍສ່ຳໃດ ແລະ ໂອກາດທີ່ຈະໄດ້ກຳໄລນີ້ຫຼາຍນ້ອຍສ່ຳໃດ ກໍຄືຢາກໃຫ້ທຸກຄົນເຫັນໄປນຳກັນ. ໂອເຄ ຖືວ່າ BNB ມັນບອກໃຫ້ເຮົາບາຍຂຶ້ນໄປແລ້ວເນາະ. ໂອເຄ ເຮົາຕາມບາຍມັນຂຶ້ນໄປ ຫຼາຍໆກຣາຟມັນກໍບອກໃຫ້ບາຍຄືກັນ. ສະນັ້ນໃນຈຸດນີ້ ດຽວເຮົາບາຍຂຶ້ນໄປເລີຍເນາະ ຈະຄູນເງິນ ອາໄສໃນການບໍລິຫານຄູນເງິນຂຶ້ນໄປ ເພື່ອບໍ່ວ່າແຕ່ວ່າເຮົາຈະເທຣດໂດຍການໃຊ້ເທັກນິກຕົວໃດກໍຕາມເນາະ ການບໍລິຫານເງິນ ການຈັດສັນຕົ້ນທຶນຂອງເຮົາເນີ້ຍ ຖືວ່າເປັນສິ່ງສຳຄັນໃນການເທຣດ. ສະນັ້ນກໍຖືວ່າເຮົາຕ້ອງໃຊ້ຄວບຄູ່ກັບການບໍລິຫານຕົ້ນທຶນໄປນຳ ຈຶ່ງຈະເຮັດໃຫ້ເຮົານັ້ນເພີ່ມໂອກາດໃນການທຳກຳໄລຈາກຕະຫຼາດເນີ້ຍຫຼາຍຂຶ້ນ. ໂອ້ ຖືວ່າດັນລາຄາລົງມາໃນຈັງຫວະສຸດທ້າຍເນາະ ເຫັນບໍ່? ມັນກະມີພາດໄປແລ້ວສອງໄມ້ເນາະ ທີ່ຜ່ານມາກະວິນມາສາມໄມ້ກໍມີ. ດຽວເຮົາມາໄປກັນຕໍ່ ດຽວເຮົາມາໄປກັນຕໍ່ໃນ ໂອເຄນະ ຕອນນີ້ຄືມັນບອກໃຫ້ເຮົາເຊລແມ່ນບໍ່? ໃນກຣາຟຂອງ BNB ມັນບອກໃຫ້ເຮົາເຊລ ປຶບ ໂອເຄ ເຮົາກໍຈະເຊລຕາມມັນໄປເລີຍ ບອກສັນຍານບອກວ່າເຊລ. ດຽວເຮົາມາລຸ້ນນຳກັນ. ຖາມວ່າເໝາະສຳລັບໃຜ? ຖືວ່າເໝາະສຳລັບທຸກຄົນນະ ບໍ່ວ່າຈະເປັນມືໃໝ່ ຫຼື ມືເກົ່າເນາະ. ເພາະບາງຄັ້ງເນີ້ຍ ຄົນທີ່ເປັນມືເກົ່າເນາະ ຫຼືວ່າມີປະສົບການການເທຣດມາແລ້ວ ແຕ່ວ່າວິເຄາະກຣາຟດ້ວຍຕົວເອງນີ້ກະຍັງບໍ່ໝັ້ນໃຈ. ສະນັ້ນ ໂຕນີ້ກະຖືວ່າເປັນເຄື່ອງມືທີ່ວ່າ ຕົວຊ່ວຍທີ່ວ່າຈະເຮັດໃຫ້ເຮົານັ້ນໝັ້ນໃຈໃນການເທຣດ ໃນການອອກອໍເດີເນີ້ຍຫຼາຍຂຶ້ນ. ໂອເຄບໍ່? ກະຖືວ່າສວຍງາມ. ນີ້ຄືເນາະ ສຳລັບວິທີການໃນການເທຣດແບບຄ່າວໆ ສຳລັບການເທຣດຕາມຊິກນໍ. ຖ້າວ່າໃຜທີ່ຢາກຈະນຳໃຊ້ເນາະ ຢາກຈະຮູ້ລາຍລະອຽດ ຢາກຈະສອບຖາມລາຍລະອຽດເພີ່ມເຕີມ ທຸກຄົນກະສາມາດຈະທັກມາສອບຖາມຕຸ້ຍໄດ້ເນາະ ຄືຕຸ້ຍບອກໄປວ່າຈະທາງເຟສບຸກເນາະ ວັອດແອັບ ຫຍັງຕ່າງໆ ກະສາມາດຈະທັກມາປຶກສາຕຸ້ຍໄດ້. ແຕ່ກ່ອນອື່ນເນາະ ກ່ອນທີ່ຈະຈົບຄລິບນີ້ໄປເນາະ ຕຸ້ຍຂໍບອກກ່ອນເລີຍວ່າ ການເທຣດອາດຈະບໍ່ໄດ້ເໝາະສຳລັບທຸກຄົນ ແຕ່ມັນກະເປັນຊ່ອງທາງ ເປັນຕົວເລືອກໜຶ່ງໃນການທີ່ວ່າຫາລາຍໄດ້ ຫາລາຍໄດ້ເສີມເນາະ ຈາກເວລາວ່າງຂອງເຮົາ. ສະນັ້ນ ໃຜທີ່ຈະເທຣດເນາະ ກໍຕ້ອງສຶກສາຫາຂໍ້ມູນ ຫາຄວາມຮູ້ດີໆ ວ່າ ໂອເຄ ການເທຣດນີ້ມັນໃຫ້ຜົນຕອບແທນແບບໃດ ມັນສ່ຽງແບບໃດເນາະ ແລະ ເຮົາຍອມຮັບຄວາມສ່ຽງໄດ້ບໍ່ເນາະ. ໃນກໍລະນີທີ່ ໂອເຄ ເຮົາຍອມຮັບຄວາມສ່ຽງໄດ້ ເຮົາກໍຈຶ່ງເຂົ້າມາເທຣດ ເຂົ້າມາລົງທຶນ ເຂົ້າມາເກັງກຳໄລຈາກມັນ. ຖ້າຫາກວ່າເຮົາຍອມຮັບຄວາມສ່ຽງບໍ່ໄດ້ ກໍຖືວ່າ ໂອເຄ ເຮົາກໍບໍ່ຕ້ອງເທຣດພຸ້ນເນາະ. ໂອເຄ ສຳລັບຄລິບນີ້ ບາຍບາຍເນາະ. ດຽວເຮົາມາພົບກັນໃໝ່ໃນຄລິບຕໍ່ໄປ. ເຮົາຈະມາເທຣດໂດຍການນຳໃຊ້ຊິກນໍ ຫຼືວ່າສັນຍານໃນການບອກຊື້ ບອກຂາຍອີກຄັ້ງໜຶ່ງເນາະ. ໂອເຄ ສຳລັບຄລິບນີ້ ບາຍບາຍທຸກຄົນເດີ້.